ອຳນາດນ້ອງໄດ້ລອງຂຶ້ນສູ່ເວທີ ມີຄວາມງາມມາປະຊັນໃຫ້ສົມກັນທົ່ວທຸກດ້ານ, ລວມທັງກຳມະການພ້ອມພິຈາລະນາຊ່ວຍນ້ອງແດ່. ຄຸນສົມບັດກໍເດັ່ນແທ້ ພໍຊິໄດ້ຂີ່ຫຼັງໝູ່ບໍ່ເດ? ປັດຈຸບັນນີ້ ສາວງາມໝາຍເລກ 4 ຄືນ້ອງຕຸກຕາ ອິນທະຈັນ ກຳລັງຂຶ້ນສູ່ເວທີ ເພື່ອໃຫ້ບັນດາທ່ານຄະນະກຳມະການໄດ້ເບິ່ງໄດ້ຊົມກັນ. ຕໍ່ໄປ ຂໍສຽງຕົບມືຕ້ອນຮັບໝາຍເລກ 5 ນາງສາວນົກ ຈັນທະພອນ ຢູ່ບ້ານໂຄມຂວາງ ເປັນນັກຮຽນຢູ່ໂຮງຮຽນມັດທະຍົມສົມບູນສັນຕິພາບ ໂດຍແມ່ນສະມາຄົມນັກທຸລະກິດໜຸ່ມ ຂຶ້ນສູ່ເວທີ. ສາວງາມແຕ່ລະນ້ອງຂຶ້ນສູ່ເວທີສຳລັບຄ່ຳຄືນນີ້ ໃນຊຸດສາວລາວເກົ້າຜົມວຽງແພ. ຄຳວ່າແມ່ຍິງລາວກັບສິ້ນ ບໍ່ສິ້ນຊື່ອັນລືນາມດອກນາ. ງາມບໍ່ເຫີຍ ເຫືອດຫາຍຄາຍເສົ້າ, ງາມບໍ່ມີວັນເສົ້າ, ງາມຍິງລາວປະດັບໃສ່. ນຸ່ງສິ້ນໄໝໄກແຂວນສີເຫຼືອງລ່າງ ພໍປານຊ້າງນາຍໂຮງຊັ້ນເດ. ຕໍ່ໄປຂໍເຊີນໝາຍເລກ 6 ນາງສາວ ພູສະຫວັນ ວິໄລແສງ ຈາກບ້ານພະບາດ ກຳລັງເປັນນັກຮຽນຢູ່ໂຮງຮຽນມັດທະຍົມສົມບູນສັນຕິພາບ ໂດຍແມ່ນພະແນກກະສິກຳປ່າໄມ້. ດຽວນີ້ໄດ້ຂຶ້ນສູ່ເວທີແລ້ວໃນຊຸດສີຂຽວ. ຂໍສຽງຕົບມືຈາກບັນດາທ່ານ. ກໍຢ່າລືມບັນດາທ່ານ ສາວງາມຂອງພວກເຮົາແຕ່ນ້ອງຂຶ້ນສູ່ເວທີນັ້ນ ສຽງຕົບມືຈາກບັນດາທ່ານ ກໍຈະເປັນກຳລັງໃຈໃຫ້ແກ່ສາວງາມຂອງພວກເຮົາທຸກໆນ້ອງເລີຍ. ນີ້ແຫຼະຄືສາວງາມຫຼວງພະບາງ. ຫຼວງພະບາງເປັນເຂດບ້ານສະຖານຖິ່ນງາມຕາ, ທຳມະຊາດພູຜາປ່າພະນອມລຽນລ້ອມ, ຊາວເມືອງໂຮມແຮງສ້າງປະເພນີສືບຕໍ່, ບໍ່ໃຫ້ໝອງມອນເສົ້າ ຈະເລີນກ້າວຮຸ່ງເຮືອງ. ຫຼວງພະບາງລືສາກ້ອງ ປະຫວັດສາດແຫ່ງຕຳນານ, ປູຊະນີຍະສະຖານເມືອງບູຮານໜ້າຍາມຢ້ຽມ. ວັດທະນະທຳປ່ຽມລົ້ນ ພູມໃຈຄົນເຂົາຊາ ວ່າມໍລະດົກໂລກແຫ່ງນີ້ຍືນໝັ້ນຕະຫຼອດການແທ້ໃດ. ຕໍ່ໄປຂໍເຊີນໝາຍເລກ 7 ນາງສາວ ທິບສະຫວັນ ດາວົງ ຈາກບ້ານທ່ານົມ ເປັນນັກຮຽນຢູ່ທີ່ໂຮງຮຽນມັດທະຍົມສົມບູນສັນຕິພາບ ໂດຍແມ່ນມໍລະດົກສົ່ງເຂົ້າປະກວດ. ກໍໄດ້ຮັບສຽງກອງເຊຍຈາກບັນດາທ່ານຜູ້ຊົມເປັນຢ່າງດີ. ງາມເດ ເຈົ້າຜູ້ຂໍກົມປ້ອງ ຄອງຄວາມງາມເໝືອນເກົ່າ, ຄັນແມ່ນນ້ອງຈະເວົ້າຄຳນັ້ນຄືຊິຫວານວ່າເດ. ນາງສາວ ທິບສະຫວັນ ດາວົງ ປັດຈຸບັນນີ້ໃນຊຸດສີຟ້າ ກຳລັງຍ່າງກ້າວຂຶ້ນສູ່ໜ້າເວທີ ສົ່ງຮອຍຍິ້ມອັນແສນຫວານໃຫ້ແກ່ບັນດາມວນຊົນໄດ້ເບິ່ງໄດ້ຊົມ ພ້ອມດ້ວຍທາງຄະນະກຳມະການ. ກະຮູ້ສຶກວ່າສຽງເຊຍຂອງພວກເຮົານີ້ກຳລັງດັງຂຶ້ນດັງຂຶ້ນ ກໍສາມາດທີ່ວ່າເຮັດໃຫ້ສາວງາມຂອງພວກເຮົາທຸກໆນ້ອງມີຄວາມໝັ້ນໃຈ, ທຸກໆນ້ອງພ້ອມແລ້ວທີ່ຈະສົ່ງຮອຍຍິ້ມໃຫ້ແກ່ບັນດາທ່ານ ດ້ວຍການທີ່ວ່າຍ່າງຍ້າຍ ແລະ ມື້ນີ້ທ່ານຈະໄດ້ຊົມສາວງາມຂອງພວກເຮົາໃນການຟ້ອນລຳວົງລາວອີກຕື່ມ. ຕໍ່ໄປຂໍເຊີນໝາຍເລກ 8 ນາງສາວ ກອນຄຳ ສຸກສຸວັນ ຈາກບ້ານຫາດຮຽນ ກຳລັງສຶກສາຢູ່ທີ່ວິທະຍາໄລໂລວັນ ໂດຍແມ່ນບໍລິສັດໝໍເສັງສົ່ງເຂົ້າປະກວດ ໄດ້ຂຶ້ນສູ່ເວທີແລ້ວ. ກະຢ່າລືມເນາະ ກອງເຊຍຂອງພວກເຮົາຈະເປັນໝູ່ເພື່ອນ ເປັນລູກຫຼານ ຫຼືວ່າບັນດາຜູ້ປົກຄອງ ມື້ນີ້ກໍມາຊ່ວຍຊົມຊ່ວຍເຊຍ ມາເປັນກຳລັງໃຈໃຫ້ແກ່ສາວງາມຂອງພວກເຮົາໄດ້ ເພາະວ່າເປັນຄ່ຳຄືນສຸດທ້າຍທີ່ຈະໄດ້ຕັດສິນວ່າ ນ້ອງທີ່ວ່າໝາຍເລກໃດທີ່ຈະສາມາດຊະນະໃຈກຳມະການ ແລະ ໄດ້ເປັນຕົວແທນຂອງລູກສາວກະບິນລະພົມ ເພື່ອຈະເປັນນາງສັງຂານຢູ່ທີ່ຫຼວງພະບາງ ເມືອງມໍລະດົກໂລກນີ້ ຈະໄດ້ມີການແຫ່ແຕ່ວັດທາດນ້ອຍ ໃນມື້ສັງຂານເນົາເຖິງວັດຊຽງທອງນັ້ນເອງ. ແລະ ສຳລັບມື້ສັງຂານຂຶ້ນ ຈະແຫ່ຈາກວັດຊຽງທອງສູ່ວັດທາດນ້ອຍ. ຂໍສຽງຕົບມືຈາກບັນດາທ່ານອີກຄັ້ງໜຶ່ງ. ຂໍເຊີນໝາຍເລກ 9 ນາງສາວ ສຸດາວັນ ເມກຂະສິນ ປັດຈຸບັນຢູ່ບ້ານສາຍລົມ ພາກສ່ວນອຸປະຖຳໂດຍແມ່ນພະແນກຖະແຫຼງຂ່າວ ແລະ ວັດທະນະທຳແຂວງຫຼວງພະບາງ ກ້າວຂຶ້ນສູ່ເວທີ. ນາງສາວ ສຸດາວັນ ເມກຂະສິນ ຈາກບ້ານສາຍລົມ ໂດຍແມ່ນພະແນກຖະແຫຼງຂ່າວ